ດີ. ຕຸຕີ ພອນສະຫວັນ ດວງທະວີໄຊ, ອາຍຸ 20 ປີ, ລວງສູງ 177 ເຊັນຕີແມັດ, ນ້ຳໜັກ 65 ກິໂລກຣາມ. ປັດຈຸບັນນີ້ກຳລັງສຶກສາຢູ່ທີ່ມະຫາວິທະຍາໄລແຫ່ງຊາດ, ຄະນະອັກສອນສາດ, ພາກວິຊາພາສາເກົາຫຼີ. ແລະ ດຽວນີ້ກໍຍັງເຮັດວຽກເປັນຊັບພອດເຕີຢູ່ທີ່ສະຖານທູດລາວເກົາຫຼີ. ເຫດຜົນທີ່ນ້ອງມາປະກວດລາຍການມິສເຕີຢູນິເວີສ ກໍເພາະວ່າຢາກຈະລົງມືເຮັດຄວາມຝັນຂອງຕົວເອງໃຫ້ເຕັມທີ່ ແລະ ພິສູດໃຫ້ທຸກຄົນເຫັນວ່າຕຸຕີເອງສາມາດເຮັດໄດ້. ຂໍຂອບໃຈ. ຊັ້ນເຮົາມາພິສູດກັນທີ່ຄີເວີດທີ່ນ້ອງໄດ້ຮັບ. ໂດຍ ຄື ວິຈານຄົນອື່ນດ້ານລົບ. ວິຈານຄົນອື່ນດ້ານລົບ ເຮົາເຫັນຫຼາຍເນາະໃນສັງຄົມ. ເລີ່ມ. ໂດຍ ການວິຈານຄົນອື່ນດ້ານລົບສຳລັບຕຸຕີແລ້ວ ມັນເປັນສິ່ງທີ່ຍອມຮັບບໍ່ໄດ້, ບໍ່ວ່າໃຜຕໍ່ໃຜກໍບໍ່ມັກການຖືກວິຈານດ້ານລົບ. ເມື່ອເວລາເຮົາເວົ້າຮອດຄົນອື່ນ, ເຮົາຄວນຈະເວົ້າໃນດ້ານທີ່ສ້າງສັນ ແລະ ເວົ້າດ້ານດີຂອງເຂົາເຈົ້າ. ເວລາທີ່ເຮົາຖືກເວົ້າວິຈານດ້ານລົບແລ້ວ, ເຮົາເອງກໍເສຍຄວາມຮູ້ສຶກ, ເສຍຄວາມໝັ້ນໃຈ ແລະ ໃຜຕໍ່ໃຜກໍບໍ່ມັກຄືກັນ. ຂໍຂອບໃຈ. ໂອເຄ. ໂອເຄ ຕຸຕີ. ໂດຍ ອ້າຍມີຄຳຖາມຢູ່ວ່າ ເປົ້າໝາຍສູງສຸດໃນຊີວິດຂອງຕຸຕີແມ່ນຫຍັງ ແລະ ນ້ອງຊິກ້າວໄປຫາເປົ້າໝາຍນັ້ນໄດ້ແນວໃດ? ຖ້າພ້ອມຈັບເວລາ. ໂດຍ ເປົ້າໝາຍສູງສຸດຂອງນ້ອງກໍຄືການມີທຸລະກິດເປັນຂອງຕົວເອງ. ເມື່ອນ້ອງມີທຸລະກິດເປັນຂອງຕົວເອງ, ປະສົບຜົນສຳເລັດແລ້ວ, ນ້ອງເອງຈະສາມາດຊ່ວຍເຫຼືອສັງຄົມ, ຊ່ວຍເຫຼືອຄົນທີ່ເຂົາເຈົ້າບໍ່ມີໂອກາດ, ໂດຍສະເພາະກຸ່ມຄົນທີ່ຢູ່ເຂດຊົນນະບົດ ທີ່ບໍ່ມີໂອກາດເຂົ້າເຖິງການສຶກສາຮຽນຮູ້ທີ່ມີປະສິດທິພາບ. ນ້ອງເອງຈະສາມາດຊ່ວຍເຂົາເຈົ້າໄດ້ເມື່ອນ້ອງປະສົບຜົນສຳເລັດແລ້ວ. ເຈົ້າ, ຂໍຂອບໃຈ. 2 ນາທີສຸດທ້າຍຈາກຄະນະກຳມະການ, ທ່ານໃດຈະເລີ່ມກ່ອນ? ປ້າເປົ້າເນາະ, ປ້າເປົ້າ ແລ້ວກໍຕໍ່ດ້ວຍຄຳຫຼ້າເດີ. ເລີ່ມ. ໂດຍ ຂໍຖາມຕຸຕີແດ່ວ່າ ເປັນຫຍັງຈຶ່ງເລືອກຮຽນພາສາເກົາຫຼີ? ໂດຍ ເຫດຜົນທີ່ນ້ອງເລືອກຮຽນພາສາເກົາຫຼີກໍມີຢູ່ວ່າ ການຮຽນພາສາເກົາຫຼີນີ້ຈະສາມາດເຮັດໃຫ້ນ້ອງຮຽນຮູ້ວັດທະນະທຳທີ່ຫຼາກຫຼາຍ ແລະ ແຕກຕ່າງ, ສາມາດກ້າວຂຶ້ນໄປພັດທະນາຕົວເອງ ແລະ ຮຽນຮູ້ເອົາປະສົບການຈາກຄົນເກົາຫຼີມາພັດທະນາປະເທດຊາດໄດ້. ຂໍຂອບໃຈ. ຄຳຫຼ້າ. ນ້ອງວ່າຢາກມີທຸລະກິດສ່ວນໂຕເນາະ, ທຸລະກິດຕົວເອງ, ນ້ອງຢາກເຮັດທຸລະກິດຫຍັງກ່ຽວກັບຕົວເອງ ປະມານນັ້ນ, ເຮັດທຸລະກິດຫຍັງ? ສຳລັບນ້ອງແລ້ວ, ທຸລະກິດສ່ວນຕົວຂອງນ້ອງທີ່ນ້ອງຄິດວ່ານ້ອງຈະເຮັດໃນອະນາຄົດ ຄືການນຳເຂົ້າສິນຄ້າ ຫຼືວ່ານຳສົ່ງອອກສິນຄ້າອອກຕ່າງປະເທດ, ເພາະວ່າການເຮັດທຸລະກິດແບບນີ້ຈະສາມາດສົ່ງເສີມສິນຄ້າພາຍໃນປະເທດເຮົາ ແລະ ສາມາດເຮັດໃຫ້ປະເທດເຮົາສາມາດເຂົ້າເຖິງສິນຄ້າທີ່ມີຄຸນນະພາບ ແລະ ດີໄດ້. ຂໍຂອບໃຈ. ສຳລັບຕຸຕີເອງ, ຕຸຕີຄິດວ່າທັກສະໃດທີ່ຈະສາມາດມັດໃຈກຳມະການຜ່ານເຂົ້າໄປໃນຮອບ 18 ຄົນໄດ້? ສຳລັບທັກສະຂອງນ້ອງແລ້ວກໍຄືການເວົ້າເກັ່ງ, ເປັນຄົນເຟຣນລີ, ເປັນຄົນຕະຫຼົກ. ນ້ອງເອງສາມາດພັດທະນາຕົນເອງໄດ້ຫຼາຍກວ່ານີ້. ນ້ອງເອງພ້ອມທີ່ຈະປ່ຽນແປງ, ປັບປຸງຂໍ້ເສຍຂອງຕົວເອງ ແລະ ພັດທະນາໄປເປັນມິສເຕີຢູນິເວີສໄດ້. ຂໍຂອບໃຈ. ເຫັນຕຸຕີຍິ້ມງາມ, ລອງຍິ້ມໃຫ້ເບິ່ງແດ່. ໂອເຄ ຕຸຕີ ອ້າຍຖາມແດ່ເນາະ, ໃນສັງຄົມປັດຈຸບັນເນາະ, ສັງຄົມລາວເຮົາເນາະ ທີ່ບໍ່ຮຽນຕໍ່ມີຫຼາຍເນາະ, ເຈົ້າຄິດວ່າການສຶກສາສຳຄັນຫຼາຍສ່ຳໃດ ແລະ ເຈົ້າຈະລົນນະລົງໃຫ້ຄົນທີ່ຈົບ ມ.7 ມາຮຽນຕໍ່ນີ້ ລອງລົນນະລົງໃຫ້ອ້າຍເບິ່ງແດ່. ໂດຍ ສຳລັບນ້ອງແລ້ວ ການສຶກສາເປັນພື້ນຖານທີ່ສຳຄັນໃນຊີວິດປະຈຳວັນ ແລະ ກະມັນເປັນໂອກາດອັນໜຶ່ງ, ຖ້າເຮົາສຶກສາສູງ ເຮົາກໍຈະສາມາດໄດ້ຮັບໂອກາດທີ່ດີໃນການພັດທະນາຊີວິດຂອງເຮົາໄດ້. ນ້ອງເອງຢາກຈະເຊີນຊວນຜູ້ຄົນທີ່ວ່າຮຽນຈົບ ມ.7 ແລ້ວແຕ່ບໍ່ຮຽນຕໍ່, ນ້ອງຢາກຈະເຮັດໃຫ້ເຂົາເຈົ້າເຫັນວ່າ ນ້ອງເອງໃນນາມທີ່ຮຽນຈົບປະລິນຍາຕີ ນ້ອງສາມາດເຮັດຫຍັງໄດ້ແດ່ ຫຼາຍກວ່າຄົນທີ່ບໍ່ມີໂອກາດ. ໂອເຄ ຂອບໃຈຫຼາຍໆ ນ້ອງຕຸຕີ, ຂໍໃຫ້ນ້ອງໂຊກດີ.